ໂອ້ຍ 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 ວ່າເຫັນກັນແລ້ວຈ້ອນແຂນເສື້ອໂລດບໍ່ນີ້ຫາ. ໂອ້ຍ ເກີດຫຍັງຂຶ້ນບັດນີ້ນ້ອງລາຕີ? ໄມ້ຂູດນະ ໄມ້ຂູດ ໄປຂຸດຂີ້ຫຼໍ ໄປຂຸດໃສເບິ່ງດູຫາ. ປ້າ ພີ່ນ້ອງເອີຍ ຄືເຫັນເອົາມາລ້ຽງນ້ຳນີ້ນະ ເງິນຂາຍຂີ້ຫຼໍນະ. ໄດ້ 40 ພັນ ໄດ້ 40 ພັນບໍ່? ເພິ່ນເວົ້າວ່າມັນ ເພິ່ນວ່າມັນຖືກ ມັນຖືກ ໃສເບິ່ງດູຫາ. ອັນນີ້ບໍ່ມີ ຄືຫາກິນໝານແທ້ເບິ່ງ ມີແຕ່ສີ່ ໃຊ້ມືເຮົາເບິ່ງດູລາຕີ. ປ້າ ພີ່ນ້ອງເອີຍ ມືຄົນໝານ ມາເຮືອນແມ່ຕູ້ຄຳນີ້ຕ້ອງໄດ້ຈິຫຼໍເມືອບໍ່? ໃຫ້ຄ່ານ້ຳມົກນ້ຳມັນ ການໄປການມາ ວ່າໃຫ້ກຳລັງໃຈຄືເກົ່າເດີ ເພິ່ນວ່າລູກເອີຍ ວ່າຮັກແພງຄືເກົ່າ. ເບິ່ງຕັ້ງແຕ່ອັນບ່າວຕຽງທອງເພິ່ນມາຊ່ອຍແລກໆພຸ້ນແຫຼະ ເພິ່ນວ່າ ເບິ່ງຕັ້ງແຕ່ຢູ່ເຕົາຖ່ານຈົນຮອດມື້ນີ້ ເພິ່ນວ່າ ໃຫ້ກຳລັງໃຈຄືກັນ. ແຕ່ກີ້ນັ້ນແມ່ເບິ່ງຢູ່ວ່າກັບພໍ່ເຈົ້າຫັ້ນ ມາຊ່ວງໜຶ່ງບັດເຫັນລາຕີເອົາຜົວ ວ່າເອົ້າ ວ່າເອົາຜົວໄວແທ້ວ່າ. ພວກລູກໆກໍຂໍຂອບຄຸນຂອບຄຸນຫຼາຍໆເດີ ທັງພໍ່ວົງກັບແມ່ແລ່ນເນາະ ທີ່ວ່າຝາກເງິນມາໃຫ້ພວກລູກໆ ໃສ່ນ້ຳມົກນ້ຳມັນເນາະ ການເດີນທາງໄປມາ. ໂດຍກໍຂໍໃຫ້ພໍ່ກັບແມ່ຢູ່ດີມີແຮງເດີ ຂໍໃຫ້ສຸຂະພາບຮ່າງກາຍເຂັ້ມແຂງເດີ ສາທຸ. ໂດຍ ລູກກໍຂໍຂອບບຸນຂອບຄຸນທັງພໍ່ວົງກັບແມ່ແລ່ນແດ່ ໂດຍ ທີ່ສົ່ງເສີມລູກຫັ້ນແຫຼະ ໂດຍ ທັງສອງ ມາຖ່າຍຄລິບຖ່າຍຫຍັງກໍຄ່ານ້ຳມູກນ້ຳມັນກໍເພິ່ນກໍອີ່ຕົນ. ໂດຍ ຂໍໃຫ້ຢູ່ດີມີແຮງເດີ ສຸຂະພາບເຂັ້ມແຂງ ໄປທາງໃດມາທາງໃດກໍມີແຕ່ຄົນນັບຖືລືໜ້າ. ໂດຍ ສາທຸ. ປາໂທ້ ຄູ່ພະນາງນີ້ມາໃສເດ້ນີ້ເນາະ ຜູ້ ປາໂທ້ ພີ່ນ້ອງເອີຍ ນ້ອງເຂີຍກັບນ້ອງສາວ. ໂອ້ຍ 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 ວ່າເຫັນກັນແລ້ວຈ້ອນແຂນເສື້ອໂລດບໍ່ນີ້ຫາ. ໂອ້ຍ ໂອ້ຍ ແນວນະ ວ່າຫຍອກ ວ່າຫຍອກ. ໂດຍ ປາໂທ້ ນ້ອງວັນ ພີ່ນ້ອງເອີຍ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ພົບພໍ້ກັບບ່າວພາມີອີກແລ້ວ ພີ່ນ້ອງເອີຍ. ພົບພໍ້ກັນກໍມາບໍ່ທັນຊ້ຳ ພີ່ນ້ອງເອີຍ. ຊ່າງເພິ່ນເອົາທໍ່ລົງຫຼຸມ ພີ່ນ້ອງເນາະ, ແຕ່ບໍ່ແມ່ນເອົາເສົາລົງຫຼຸມເດ້ ພີ່ນ້ອງເອີຍ, ເອົາທໍ່ເນາະ ທໍ່ຫ້ອງນ້ຳລົງຫຼຸມ ພີ່ນ້ອງເອີຍ. ຖືວ່າມາອັບເດດວຽກງານເຮົາຄືເກົ່າ ພີ່ນ້ອງເອີຍ, ທາງເຮືອນຊານຂອງຕູ້ຄຳພີ້ແຫຼະ ພີ່ນ້ອງເອີຍ. ຮ້ອນອ້າວຄືເກົ່າມື້ນີ້ກໍໄດ້, ສົງໄສຝົນຊິຫ້ຳແມ່ຕູ້ຄຳແລ້ວເນາະ ແມ່ຕູ້ເນາະ. ມາຄືເກົ່າເດີ ພີ່ນ້ອງເອີຍ. ໃຫ້ຊ່າງເພິ່ນເອົາທໍ່ລົງຮຽບຮ້ອຍ ພີ່ນ້ອງເອີຍ. ເພາະວ່າແຕ່ມື້ເຮົາຊື້ທໍ່ມື້ນັ້ນ ແລ້ວເຮົາລືມຝາປິດ ພີ່ນ້ອງເອີຍ, ລືມສັ່ງຝາປິດ. ທາງຊ່າງປ່ຽນເພິ່ນວ່າ ຖ້າວ່າເພິ່ນບໍ່ມາສົ່ງອັນດຽວ ພີ່ນ້ອງເອີຍ ກໍຊິເທເອົາ ເພິ່ນວ່າເນາະ. ໂອ້ ປ້າ ນ້ອງສາວ ໄດ້ເງິນຂາຍຈິຫຼໍ່ເບິດແລ້ວບໍ່? ຍັງບໍ່ໄດ້. ໂດຍ ສະບາຍດີເດີ. ສະບາຍດີ. ຂາຍຈິຫຼໍ່ບໍ່? ໂດຍ ພີ່ນ້ອງເອີຍເນາະ ກ້ອງຂ້ອຍມັນປິ່ນໄດ້ເດ້ ທັງໜ້າທັງຫຼັງ. ສະບາຍດີເດີ. ປ້າ ເກີດຫຍັງຂຶ້ນບັດນີ້ນ້ອງລາຕີ? ໄມ້ຂູດນະ ໄມ້ຂູດ ໄປຂຸດຈິຫຼໍ່ ໄປຂຸດໃສເບິ່ງດູຫາ. ປ້າ ພີ່ນ້ອງເອີຍ ຄືເຫັນເອົາມາລ້ຽງນ້ຳນີ້ນະ ເງິນຂາຍຈິຫຼໍ່ນະ. ໄດ້ 40 ພັນ ໄດ້ 40 ພັນບໍ່? ເພິ່ນເວົ້າວ່າມັນ ເພິ່ນວ່າມັນຖືກ ມັນຖືກ ໃສເບິ່ງດູຫາ. ອັນນີ້ບໍ່ມີ ຄືຫາກິນໝານແທ້ເບິ່ງ ມີແຕ່ສີ່ ໃຊ້ມືເຮົາເບິ່ງດູລາຕີ. ປ້າ ພີ່ນ້ອງເອີຍ ມືຄົນໝານ ມາເຮືອນແມ່ຕູ້ຄຳນີ້ຕ້ອງໄດ້ຈິຫຼໍ່ເມືອບໍ່? ໂອ້ ທາງແມ່ຕູ້ກັບນ້ອງຊາຍ ສະບາຍດີລະ. ໂດຍ ສະບາຍດີ. ກິນເຂົ້າກັບຫຍັງຕູ້? ເຂົ້າກັບແກງປາ ແກງປາ. ໄດ້ມາໃສ? ໂອ້ຍ ໄດ້ມາ ມື້ນີ້ຄືອາລົມດີແທ້ນ້ອງຕູນນີ້ ພີ່ນ້ອງເອີຍ ແນມມາອາລົມດີ. ມາແຕ່ເຊົ້າຫັ້ນບໍ່ລະ? ໂອ້ ທັນຢູ່ບໍ່ເພິ່ນເອົາທໍ່ລົງນະ? ທັນຢູ່ເນາະ. ຊ່ອຍເພິ່ນຢູ່ບໍ່? ໂດຍ ດີແລ້ວເນາະ ຊ່ອຍຊ່າງປ່ຽນ ພີ່ນ້ອງເອີຍ. ຕູ້ກິນເຂົ້າແຊບຢູ່ບໍ່? ແຊບຢູ່. ແມ່ຕູ້ເຮົາໂລດ ກິນເຂົ້າບໍ່ຄ່ອຍແຊບປານໃດແມ່ເຖົ້າເອີຍ. ລາວເປັນໄຂ້. ຄັນໃສ່ໝາກເຜັດແບບຊີ້ແຮ່ງບໍ່ໄດ້ ກິນບໍ່ໄດ້. ແມ່ນ. ໄປກໍບໍ່ໄດ້ແລ້ວແມ່ຕູ້ເຮົານະ ປວດຫຼັງປວດແອວແຫຼະ ເຖົ້າແລ້ວເນາະ ອ້າຍປ່ຽນ. ແມ່ນ. ໄປໃສ ເຈົ້າຍັງໄຄແມ່ເຖົ້າເອີຍ ບຸນຄ້ຳນຳຊູເຮົາເວົ້າຢູ່ ຍັງມາຍ່າງມາພີ້ກໍຍັງໄດ້ ແມ່ຕູ້ເຮົານະຍ່າງອອກແຕ່ເຮືອນກໍຍັງປວດຫຼັງປວດແອວ ໄປບໍ່ໄດ້. ວ່າຊິມາເບິ່ງເຮືອນເຊ ບໍ່ໄດ້ມາແລ້ວໄປ. ມີແຕ່ຊິແກ່ມາແຫຼະ ມື້ໜ້າພຸ້ນແຫຼະແມ່ເຖົ້າເອີຍ ຕົວະເຈົ້າຕະຫຼອດເນາະ ເຮົາກໍເນາະ. ແມ່ນ. ແລ້ວເປັນອັນຕົວະກັນຕະຫຼອດຕິ. ມີຕົວະ. ດຽວມື້ວັນທິດຊິມາກ່ອນ. ແລ້ວ ມັນແລ້ວຊະກ່ອນ. ແລ້ວກ່ອນບໍ່? ເອີ. ໂອ້. ມັນຍັງດີງາມ. ໂດຍ ມາແລ້ວຈັ່ງໄດ້ເບິ່ງເຮືອນງາມເນາະ. ມາພໍໄດ້ເບິ່ງ. ດຽວຊິພາໃຫ້ລາວມານອນເປັນໝູ່ເດີຊັ້ນເດີ ຈັກຄືນຈັກໃດ. ໂດຍ. ເນາະ ມັນຂຶ້ນເຮືອນພຸ້ນເນາະ. ໂດຍ ຂຶ້ນເຮືອນ. ໂດຍ ແລເນາະ ແມ່ຕູ້ກໍຈັກມາຢູ່ ໃຫ້ແມ່ຕູ້ ນ້ອງຕູນເອົາແມ່ຕູນ. ໂດຍ. ເປັນໄດ? ຕູ້ນົມນະແມ່ຕູ້ເດີ ກິນກັບເຂົ້າກໍໄດ້. ອັນນີ້ບໍ່ຈະໝ້ຳ. ໂດຍ. ຂອບໃຈ ສະບາຍດີ ສະບາຍດີ. ດຽວຈະໃຫ້ຊ່າງຂະ ອັນວ່າໄປເລີຍ ຊ່າງປ່ຽນກ່ອນ. ໂດຍ ອ້າຍ. ຂອບໃຈ ຂອບໃຈ. ປ້າ ໄດ້ແນວກິນແຊບແທ້ອັນນີ້ເນາະ. ແກງບວບໃສ່ປາຄໍ່. ແກງບວບໃສ່ປາຄໍ່ ອັນນີ້ແຈ່ວໝາກເຜັດ. ໄດ້ໄມ້ໃສ່ປາຫາອ້າຍ. ແມ່ຕູ້ເພິ່ນເອົາມາ. ໂດຍ ກິນເຂົ້າເນາະ ຊ່າງສອງຄົນພີ່ນ້ອງເອີຍ ກະ ໂອ້ຍ ວ່າບຸນຄ້ຳນຳຊູ ຈັ່ງໃດກິນຫຍັງກະໄດ້ເນາະ. ກິນຊ່ຳມີພີ່ນ້ອງເອີຍ ຊ່າງກະບໍ່ໄດ້ຍາກດອກພີ່ນ້ອງເອີຍ ນັບຖືຄືພີ່ຄືນ້ອງເນາະ ອ້າຍວ່າໄປເລີຍ ອ້າຍປ່ຽນເນາະ. ແມ່ນ. ມີອ້າຍວັນທອງແລ້ວນີ້ ມີຫຍັງກະໄດ້ເນາະ ວັນທອງ. ໂດຍ. ສ່ວນຫຼາຍໃຜເປັນພໍ່ຄົວນີ້ ລະຫວ່າງລຸງກັບຫຼານນີ້? ປ່ຽນກັນເຂົ້າ. ປ່ຽນກັນ. ແຕ່ລົດຊາດນີ້ ບ່າວວັນທອງນີ້ ຂ້ອຍເຫັນລັກໃສ່ແປ້ງນົວຫຼາຍພີ່ນ້ອງເອີຍ. ມື້ນັ້ນເຫັນແກງໜໍ່ໄມ້ກາງຄືນ ໃສ່ແປ້ງນົວຫຼາຍ ຈັ່ງແຊບ ບ່າວວັນທອງ. ໃສ່ພໍດີ. ໃສ່ຫຼາຍນົວຫຼາຍ. ໃສ່ຫຼາຍນົວຫຼາຍກໍແຊບແຫຼະ ແກງປາຄໍ່ໃສ່ໝາກບວບເນາະ. ເອົາ ໃຫ້ຊ່າງກິນເຂົ້າກິນນ້ຳພີ່ນ້ອງເອີຍ. ໂອ້ ເພິ່ນເອົາອັນນີ້ ໂອ້ ເພິ່ນອັນ ຕັ້ງວົງກົບແຫຼະເນາະ ວົງກົບອັນຫ້ອງນ້ຳພີ່ນ້ອງເອີຍ. ຍັງໜ້ອຍດຽວນີ້ເພິ່ນສາບມາແລ້ວກໍໄດ້ດອກພີ່ນ້ອງເອີຍ. ຕັ້ງວົງກົບແລ້ວ ພໍແມ່ຕູ້ຄຳເພິ່ນໄດ້ເຂົ້າຫ້ອງນ້ຳຫ້ອງໃນເນາະ ກະພໍດີພີ່ນ້ອງເອີຍ. ຫຼາຍທ່ານກໍວ່າຫ້ອງນ້ຳຄືອັນນັ້ນແທ້ ບ່າວພາມີເອີຍ ເພິ່ນກໍວ່າ ມັນບໍ່ໄດ້ມືດເດີພີ່ນ້ອງເດີເນາະ ເພາະວ່າເພິ່ນມີອັນນີ້ ມີບລັອກແກ້ວເນາະ ພໍດີເຂົ້າຫ້ອງນ້ຳຫ້ອງໃນ. ປະຕູນີ້ໄຂເຂົ້າໃນບໍ່ອ້າຍ? ໄຂອອກນອກເນາະ ເພາະວ່າພື້ນທີ່ມັນອັນນັ້ນບໍ່? ພື້ນທີ່ມັນແຄບເດ້ ໄຂເຂົ້າໃນ. ໂດຍ. ໄຂອອກນອກ. ເວລາເຮົາຊິລ້າງຢູ່ໃນ ເຮົາໄຂຂ້າງບົນ. ມີແຕ່ແມັດປາຍນີ້ແມ່ນບໍ່ນີ້ນະ? ແມ່ນ. ຢູ່ໃນນີ້ ຢູ່ໃນນີ້ແມັດປາຍເນາະ. ບ່ອນຊັກໂຄກກັບອັນນີ້ຫັ້ນນະ ແມັດ 80 ແມັດ 80 ແມ່ນບໍ່? ໂອ້ ພໍດີແຫຼະ ໄຂມາພີ້ກໍບໍ່ເກະກະດອກພີ່ນ້ອງ ເພາະວ່າພື້ນທີ່ມັນກວ້າງຢູ່ໃນຫວ່າງນີ້ເນາະ. ແລ້ວອັນນີ້ກໍເປັນຫ້ອງໂລ່ງເລີຍຫັ້ນນະ ນີ້ ນີ້ແມ່ນຫ້ອງໂລ່ງຫ້ອງໃຫຍ່ເບິດເລີຍພີ່ນ້ອງເອີຍ. ອັນນີ້ເພາະວ່າເຮົາຊິບໍ່ໄດ້ເຮັດບັນໄດຕາມທີ່ວ່າເວົ້າກັບພໍ່ກັບແມ່ແຕ່ກີ້ ມີແຕ່ໃຫ້ຊ່າງປາດແບບເຈີຍໆລົງໄປພຸ້ນພີ່ນ້ອງເອີຍ. ນ້ອງຕູນຍູ້ລົດລາວຂຶ້ນມາກໍໄດ້ ເອົາລົດຂຶ້ນມາເທິງພີ້ເລີຍ. ຈະເຮັດບ່ອນນີ້ກໍໄວ້ຫັ້ນໄວ້ນີ້ກໍໄດ້ພີ່ນ້ອງເອີຍ. ພໍດີອອກມາແຕ່ຫ້ອງນອນເນາະ ເຂົ້າໄປເບົາກາງຄ່ຳກາງຄືນພີ່ນ້ອງເອີຍ ກໍສະດວກສະບາຍ. ມື້ນີ້ຊ່າງເພິ່ນເອົາທໍ່ລົງ. ໂອ້ ພໍດີພີ່ນ້ອງເອີຍ ບໍ່ສູງບໍ່ຕ່ຳ ເພື່ອເອົາດິນລົງ. ນີ້ເນາະ ພໍດີສາມທໍ່ ພໍດີເອົາດິນລົງ. ກະຊິພົ້ນຢູ່ບໍ່ຫຼາຍປານໃດພີ່ນ້ອງເອີຍ. ຈາກໜ້າດິນຮອດເບາະ 30-40 ເຊັນນີ້ແຫຼະ ຈາກໜ້າດິນຂຶ້ນມາຫາທໍ່ ກະປະມານນີ້ແຫຼະພີ່ນ້ອງເອີຍ. ຢ້ານວ່າພາຍຸເຂົ້າເດ້ນີ້ ຝົນຕົກຢູ່ຕອນນີ້ກໍໄດ້. ຄັນວ່າພາຍຸເຂົ້າແລ້ວ ຢ້ານດິນມັນໄຫຼລົງພີ່ນ້ອງເອີຍ. ທາງພີ້ກໍລຽບຮ້ອຍແລ້ວເນາະ ທາງພີ້ ເຮືອນຊານແມ່ຕູ້ຄຳກໍງາມຢູ່ເດ້ພີ່ນ້ອງເອີຍ. ບ່າວພາມີ ອັນຜູ້ເພິ່ນແກ່ຟ້າໄມ້ເຊີລ່າພີ່ນ້ອງເອີຍ ເພິ່ນເມືອອັນຢ້ຽມພີ່ນ້ອງບໍ່ສະບາຍ ວ່າຊິອັນ ເພິ່ນຊິມາຈັກໜ້ອຍນີ້ແຫຼະເນາະ. ບ່າວພາມີຊິພາເພິ່ນເອົາຟ້າໄມ້ເຊີລ່າມາ ແລະໃຫ້ຊ່າງເພິ່ນອັດທວນພີ່ນ້ອງເອີຍ. ຫຼາຍມື້ແລ້ວແຫຼະ ວ່າຊິເອົາມາມື້ນັ້ນມື້ນີ້ຢູ່ ເພາະວ່າລາວກໍຄາໄປສົ່ງນ້ຳແດ່ພີ່ນ້ອງເອີຍ. ແລ້ວເຮົາກໍເຮັດໂຕອື່ນໄປກ່ອນ ອັນໃດທີ່ວ່າເຮົາເຮັດໄດ້ ເຮົາກໍໃຫ້ຊ່າງເພິ່ນເຮັດໄປກ່ອນເນາະ. ທາງນີ້ກໍຈະເປັນຫຼຸມຫ້ອງນ້ຳພີ່ນ້ອງເນາະ ຕາມທີ່ເວົ້າກັບພໍ່ແມ່ ແລ້ວກະຈະມີແທ້ງພີ່ນ້ອງເອີຍ ແທ້ງ ແທ້ງນີ້ແມ່ນເອົາເຂົ້າຫ້ອງນ້ຳຫ້ອງໃນ ເອົາເຂົ້າໄປນີ້ແຫຼະ. ເພາະເຮົາສາມາດຕັ້ງແທ້ງໄວ້ນີ້ ແລ້ວເຮົາສາມາດເອົານ້ຳຈາກຊາຍຄາລົງມາໃສ່ແທ້ງກໍໄດ້ ແລ້ວເຮົາກໍຈະບໍ່ເສຍເງິນຄ່ານ້ຳພີ່ນ້ອງເອີຍ. ເວລາຝົນຕົກເຮົາກໍຈະໄດ້ໂຕ່ງເອົານ້ຳຈາກຊາຍຄາລົງໄປຫ້ອງນ້ຳພີ່ນ້ອງເນາະ. ເພາະວ່າເຮືອນແມ່ຕູ້ຄຳມັນບໍ່ມີປ່າ ແລ້ວມັນກໍສາມາດເອົານ້ຳທຳມະຊາດໄດ້ພີ່ນ້ອງເອີຍ. ແລະສ່ວນວ່າລອບໆເຮືອນເນາະ ຕາມທີ່ພໍ່ກັບແມ່ບ່າວພາມີວ່າ ຊ່າງເພິ່ນຈະເທກັນເປື້ອນພີ່ນ້ອງເອີຍ ເທກັນເປື້ອນປະມານ 90 ເຊັນ ແມ່ນຮອບເບິດເລີຍເນາະ ຮອບເຮືອນເລີຍ. ສ່ວນວ່າສີພີ່ນ້ອງເອີຍ ພຸ້ນແຫຼະເນາະ ເອົາໄວ້ມັນແຫ້ງຄັກໆພຸ້ນແຫຼະພີ່ນ້ອງເອີຍ ຈັ່ງຊິທາ. ທາງພໍ່ກັບແມ່ເພິ່ນບອກ ມີແຕ່ວ່າຊ່າງເພິ່ນເຮັດໂຕນີ້ແຫຼະ ບາງທີເພິ່ນອາດຈະຕິດກະເບື້ອງເນາະພີ່ນ້ອງເນາະ ຕິດກະໂລກໍໄດ້ ເພາະວ່າວຽກເຮົາຕອນນີ້ມັນກະຍັງບໍ່ຫຼາຍປານໃດ ເພາະວ່າຍັງເຂົ້າບານພີ່ນ້ອງເອີຍ. ນີ້ກະແລ້ວເນາະ ຊ່າງກະສອງຄົນກະເຮັດໄປພີ່ນ້ອງເອີຍ ເພາະວ່າເຮົາກະບໍ່ໄດ້ເລັ່ງ ເພາະວ່າວັນທິດເຮົາກະໃຫ້ເພິ່ນພັກຫັ້ນນະ ແບບຖືວ່າກັນເອງ. ຖ້າວ່າເຮົາເຮັດທຸກມື້ທຸກມື້ກະຈະບໍ່ໄດ້ພັກ ກະບໍ່ມີເວລາສ່ວນໂຕພີ່ນ້ອງເອີຍ. ສ່ວນວ່າແຮ່ຊາຍອັນນີ້ເຮົາກໍຍັງຢູ່ ແຮ່ຊາຍເຮົາ ກອງນັ້ນກໍຍັງ ພໍດີແລ້ວເຮືອນຊານແມ່ຕູ້ຄຳພີ່ນ້ອງເອີຍ. ກະທັງເບິ່ງແບບທັງພໍ່ກັບແມ່ ເຮືອນຊານຫຼັງໃຫຍ່ນີ້ເນາະ ກະແມ່ນຊ່າງປ່ຽນກັບຊ່າງວັນທອງຄືເກົ່ານີ້ແຫຼະພີ່ນ້ອງເອີຍ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວພາມີແດ່ເດີເນາະພີ່ນ້ອງເນາະ. ມາອັບເດດທຸກມື້ກໍເບິ່ງຄລິບໃຫ້ແດ່. ຕູ້ເພິ່ນປູກກໍໄດ້ເນາະ ເອົາຕະຂອກຕະໄຄມາປູກແຫຼະ. ຕໍ່ໄປກໍຊິໄດ້ເປັນສວນແຫຼະພີ່ນ້ອງເອີຍ ມຸມນີ້ກໍໄດ້ ອາດຈະເປັນສວນຜັກສວນຄົວແມ່ຕູ້ຄຳ. ເພາະວ່າແລ້ວນີ້ເຮົາກໍເອົາອອກເດ້ພີ່ນ້ອງເອີຍ ກະຕ໊ອບນ້ອຍນີ້. ໂອ້ ຝົນຕົກແລ້ວບາດນີ້ເນາະ ພາຍຸຊິເຂົ້າບໍ່ຈັກນີ້ນະ. ບໍ່ແຮງໄຄແນ່ເນາະ ວັນທອງເນາະ. ໄຄແຕ່ວ່າເອົາອັນທໍ່ຫ້ອງນ້ຳລົງກ່ອນ ຊັ້ນແຫຼະ. ຖ້າພາຍຸແຮງນີ້ຍາກແຫຼະ. ແມ່ນ ຊິເອົາດິນຂຶ້ນໃໝ່. ແມ່ນ ໄດ້ຕັກຂຶ້ນນີ້ບໍ່ເຊົ້ານີ້ຫະ? ແມ່ນ. ໂອ້ ເນາະ ທາງຊ່າງ ປ້າໂທ້ ຊິເທເອງບໍ່ ອ້າຍປ່ຽນ? ແມ່ນ ຊິເທເອງ ວ່າຄັນວ່າລື່ນເທເອງ ຢ້ານອັນນັ້ນ. ໂດຍ ສັ່ງຫັ້ນອັນດຽວຫັ້ນ ດຽວຊິຖາມເພິ່ນກ່ອນ ເພິ່ນຊິມາສົ່ງບໍ່? ບາງເທື່ອເພິ່ນກາຍມາທາງພີ້ ຢ້ານວ່າເພິ່ນເອົາມາແວ່ໃຫ້ຫັ້ນນະ. ເພາະວ່າຕັ້ງແຕ່ມື້ສັ່ງເຮົາບໍ່ໄດ້ສັ່ງເນາະ ຝາປິດຫັ້ນເນາະ. ແມ່ນ. ມີແຕ່ເອົາອັນທໍ່ມາ ຄືວ່າພົ້ນຂຶ້ນນີ້ປະມານຈັກເຊັນເກາະ? ພົ້ນຂຶ້ນມາບໍ່? ຮອດບໍ່ 30 40 ບໍ່? ຈາກໜ້າດິນ 40 ເຊັນ. 40 ເນາະ. ແມ່ນ. ໂອ້ ພໍດີແຫຼະ. ໂດຍ ອັນນີ້ຫັ້ນຕັ້ງວົງກົບແລ້ວຊິ ຕັ້ງວົງກົບແບບຊິເທ ເທແລ້ວອັນ ເທແລ້ວກໍຊິກໍ່ມັນຫຸ້ມໃຫ້ມັນ ໂອ້ ຈັ່ງນີ້ເລີຍ. ໂດຍ ໂດຍ ບັດໂຕນີ້ເດ້ສະ ອ້າຍປ່ຽນ ອັນນີ້ເດ້ສະ? ດຽວເອົາໂຕນີ້ບໍ່? ໂດຍ. ດຽວຈະຊິເກັບກໍ່ໃຫ້ມັນ ພໍດີກໍ່ໃຫ້ມັນພຽງໝູ່ມັນເນາະ. ແມ່ນ ເພາະວ່າເຮືອນແມ່ຕູ້ຄຳນີ້ເບິດຫຼັງນີ້ມີແຕ່ຫົກເສົາພີ່ນ້ອງເອີຍ ເພາະວ່າເຮົາບໍ່ໄດ້ໃສ່ເສົາຫຼາຍເນາະ. ແມ່ນ. ໂດຍ ຖ້າເຮົາໃສ່ເສົາຫຼາຍແລ້ວມັນເຮັດໃຫ້ຫ້ອງຈໍ້ແມ່ນບໍ່? ອັນນີ້ແຫຼະ ເພິ່ນຊິກໍ່ອັນເອົາມາພີ່ນ້ອງ ໃຫ້ມັນຮອດເຄິ່ງພຸ້ນເນາະ ເຄິ່ງໆ ມັນສ່ຳກັນ ໃຫ້ມັນພຽງກັນ. ເຂົ້າຫ້ອງນ້ຳຫ້ອງໃນ ຫ້ອງນ້ຳ ຫຼືວ່າອັນ ຄືອັນໂຕຊັກໂຄກນີ້ໃຫ້ສັ່ງມາເລີຍບໍ່ ຫຼືວ່າແນວໃດ? ບໍ່ຟ້າວສັ່ງກໍໄດ້ ບໍ່ຟ້າວສັ່ງກໍໄດ້ເນາະ. ແມ່ນ ເພາະວ່າຄັນເຮົາສັ່ງມາຢ້ານມັນຖືກຫັ້ນຖືກນີ້ແຕກຫັ້ນນະ. ໂດຍ. ເຮົາເຮັດມັນແລ້ວເບິດທຸກສິ່ງທຸກຢ່າງແລ້ວ ຈັ່ງສັ່ງມາ ຈັ່ງຕັ້ງທີຫຼັງດຽວເນາະ. ແມ່ນ ອັນທີ່ກໍ່ນີ້ຂຶ້ນສຸດພຸ້ນແຫຼະເນາະ ໂຕນີ້ກໍແມ່ນບໍ່? ເອີ ໂອ້ ຂຶ້ນສຸດຕິ ສຸດກັບໝູ່ມັນ. ໂດຍ ໂດຍ ມັນໄດ້ລະດັບກັບໝູ່ມັນໂລດ. ຍັງຄາວດຽວດອກສາບເບື້ອງນີ້ກັນເນາະ. ດີແລ້ວໄດ້ເອົາອັນທໍ່ຫ້ອງນ້ຳລົງເລີຍ. ຢ້ານຝົນຕົກຊະດອກເຮົາກໍໄດ້. ຢ້ານ ອັນນີ້ກໍໄດ້ຕັກຂຶ້ນອີກແມ່ນບໍ່? ໄດ້ຕັກຂຶ້ນອີກ. ໂອ້ ໄດ້ປັບດິນໜ້າໃໝ່ເບິດຕິຢູ່. ໂດຍ ໂດຍ ຊັ້ນມັນກໍລົງມັນບໍ່ໄດ້. ເຮົາເທເອົາກໍໄດ້ແມ່ນບໍ່ ແນວປິດມັນນະ? ເທເອົາກໍໄດ້ ຄັນວ່າເຂົາບໍ່ມາສົ່ງ. ໂດຍ. ຄັນວ່າເຂົາມາສົ່ງກໍດີ. ດຽວຊິຖາມໃຫ້ເນາະ. ຄັນບໍ່ສົ່ງ ຝາປິດອັນທໍ່ຫຍັງ ທໍ່ຮ້ອຍບໍ່? ທໍ່ຫ້ອງນ້ຳເນາະ ບອກເຂົາເນາະ. ແມ່ນ ມັນທໍ່ 300 ບໍ່? ທໍ່ 300 ບໍ່? ທໍ່ ບອກເຂົາວ່າຫ້ອງນ້ຳເນາະ. ຝາປິດຫ້ອງ ໂດຍ ຫ້ອງນ້ຳ ອັນດຽວເນາະອ້າຍເນາະ. ອັນດຽວ. ໂອເຄ ໄດ້ ໄດ້. ເອົາຊະ ດຽວໄປຫາລາຕີກ່ອນ ອ້າຍປ່ຽນເອີຍ. ໂດຍ ຖາມຊ່າງເພິ່ນເນາະ. ວ້າ ບ່າວຈຳມ່ຳລົງຄລິບແລ້ວບໍ່ມື້ນີ້ຫະ? ສອງຄລິບແລ້ວ. ວ້າ ໂທ້ ມາຍົກທໍ່ ເກັ່ງໆເນາະ. ຊ່ອຍເພິ່ນ. ຮອດເທົ່າໃດ 3000 ແລ້ວບໍ່ ຄົນຕິດຕາມນະ? 3200 3200 ປາຍ. ໂດຍ. ໂອ້ ຝາກແດ່ເດີພີ່ນ້ອງເດີເນາະ. ໂດຍ ຝາກຕິດຕາມຊ່ອງບ່າວຈຳມ່ຳ Channel ເນາະ. ໂດຍ. ໂດຍ ໄປຫາລາຕີກ່ອນ. ໂດຍ ໂດຍ. ລາວກໍມາຊ່ອຍວຽກຊ່າງນີ້ແຫຼະພີ່ນ້ອງເອີຍ ແຕ່ລະມື້ກໍໄດ້ເນາະ ພໍໄດ້ມາຈັບມາບາຍຊ່ອຍກັນ ຜູ້ເລັກຜູ້ນ້ອຍ. ເອົາ ດຽວໄປຫານ້ອງສາວກ່ອນພີ່ນ້ອງເອີຍ. ພໍ່ຄ້າກັບແມ່ຄ້າຈິຫຼໍ່ນີ້ເນາະ. ໂທ້ ບໍ່ໄດ້ນັ່ງເຝົ້າເຫັດປວກບໍ່ລາຕີ? ເຫັດປວກບໍ່ມີບໍ່? ຊ່າງປ່ຽນເກັບລຳອີກໃນຫັ້ນພີ່ນ້ອງເອີຍ ກໍໄດ້ຫຼາຍເຕີບເນາະ. ໄດ້ຫຼາຍເຕີບ ນັ່ງເຝົ້າເຫັດປວກ ຄັນບໍ່ເຫັນເຫັດປວກ ເຫັນເຫັດປວກໂລດແຕກວົງກັນພີ່ນ້ອງເອີຍ. ໂດຍ ສະບາຍດີເດີບ່າວເກັ່ງ. ສະບາຍດີເດີ. ໂທ້ ໝານຢູ່ບໍ່ມື້ນີ້ຂາຍຈິຫຼໍ່ຫະ? ໄດ້ແຕ່ 40 ພັນ. ໄດ້ 40. ເພິ່ນເວົ້າວ່າມັນບໍ່ເປັນລາຄາ ມັນບໍ່ແພງ. ມັນຕາຍ ຄັນຖ້າກັນຊິໄດ້ປະມານ 50 ນີ້ແຫຼະ. ຕາຍນະປະມານ ເປັນໄຂ້ຕິ 20 ປາຍໂຕເນາະ 30. ວານນີ້ຈົນເວົ້າບໍ່ອອກສຽງເລີຍແມ່ນບໍ່? ແມ່ນ ຫາກະແຈ້ງສຽງ ສຽງຫາກະມາ. ແມ່ເຖົ້າກໍເປັນໄຂ້ຢູ່ເຮືອນກໍໄດ້ ໄປກໍເປັນໄຂ້ເນາະ ອາກາດປ່ຽນພີ່ນ້ອງເອີຍ. ມາທັນຢູ່ບໍ່ ເອົາທໍ່ຫ້ອງນ້ຳລົງ? ທັນ ແຕ່ວ່າເພິ່ນເອົາລົງອັນແລ້ວ ແລ້ວຍັງອັນດຽວ ເພາະວ່າເພິ່ນມາແຕ່ເຊົ້າໆເລີຍ. ມາຊ່ອຍກັນເນາະ. ໂທ້ ພີ່ນ້ອງເອີຍ ຮ້ອນຂະໜາດເນາະ. ກິນເຂົ້າແລ້ວບໍ່ລາຕີ? ກິນແລ້ວໜ້ອຍດຽວ ເອົາເຂົ້າມາແຕ່ເຮືອນໃນຖົງຢາງ. ທາງນີ້ຫາກິນຫຍັງກໍຄະລຳຄືເກົ່າແມ່ນບໍ່? ແມ່ນ. ແມ່ນ ກໍກິນໄດ້ ເປັນບາງ ກິນໄດ້ຫຼາຍຢ່າງຢູ່ເນາະ ຖ້າເຮົາຢາກ ແຕ່ວ່າອັນນີ້ເປັນຫວັດແລ້ວກໍບໍ່ຄ່ອຍໄດ້ກິນ ໃຜກໍ ບໍ່ແຊບຕິ. ແມ່ນ ນີ້ ກິໂລພໍໄດ້ຂາຍໃສ່ນ້ຳມັນລົດຕິ. ແມ່ນ. ໄດ້ 40 ພັນແລ້ວແມ່ນບໍ່? ໄດ້ 40 ພັນແລ້ວ. ກິນກັນເນາະພີ່ນ້ອງເນາະ ກັບ ກິນທຸກມື້ ກິນທຸກມື້ເລີຍນະ ຊິເປັນກິໂລແຫຼະເນາະ. ແມ່ນ. ສ່ວນຫຼາຍກໍບໍ່ໄດ້ຄ່ອຍຊື້ປານໃດພີ່ນ້ອງເອີຍ ແນວຢູ່ແນວກິນກໍເພາະວ່າ ກັບຫາເອົາເນາະ ທຳມະຊາດ ແນວຢູ່ແນວກິນເຮົາກໍໄດ້ ກໍມີຫຍັງກໍມີແຕ່ຊື້ ຊື້ມັນກໍບໍ່ອັນນັ້ນເນາະ. ອັນໃດທີ່ວ່າເຮົາຫາໄດ້ກໍຫາພໍໄດ້ຕື່ມກັນ. ເຈົ້າກໍຢ່າມານະ ໄປ ຊ່າງປ່ຽນ ຊ່າງມານັ່ງເຊົາມີແຮງບໍ່? ໂອ້ ເອົາຊະເນາະ ມາມື້ນີ້ລາຕີເອີຍ ມີທາງຜູ້ໃຫຍ່ໃຈດີໃຈບຸນເພິ່ນມອງເຫັນ ວ່າແນວໃດເນາະ ເພິ່ນກໍມອງເຫັນແບບການໄປການມາລາຕີເອີຍ ຄ່ານ້ຳມູກນ້ຳມັນ ເພິ່ນກໍອຸປະຖຳຄ້ຳຊູເນາະ ຫຼືວ່າເພິ່ນເມດຕາສົງສານ ເພິ່ນກໍໃຫ້ກຳລັງໃຈ. ໂດຍ. ຂໍໃຫ້ສູ້ໆ ເພິ່ນວ່າເບິ່ງຕະຫຼອດ ເພິ່ນວ່າ ເມືອອັນບ້ານຍ່າຕົ້ມປາຄໍ່ ບ່າວເກັ່ງເພິ່ນຕົ້ມປາຄໍ່ ເພິ່ນກໍເບິ່ງ ເພິ່ນວ່າເນາະ. ໂດຍ ກໍມີທາງພໍ່ວົງ ແລະ ແມ່ແລ່ນເນາະ. ໂດຍ. ແມ່ແລ່ນ ພາວະວິຈານເນາະ ຢູ່ລັດວໍຊິງຕັນເນາະ ຫຼືວ່າວໍຊິງຕັນນີ້ແຫຼະ ພີ່ນ້ອງເອີຍ ຂໍໂທດຂໍອະໄພ. ເວົ້າບໍ່ເປັນ. ຢູ່ລັດວໍຊິງຕັນເນາະ ເພິ່ນຂຽນມາບອກ ພີ່ນ້ອງເອີຍ ເພິ່ນໄດ້ໃຫ້ລາຕີ 100 ດອນ ຝາກມາເປັນເງິນ 100 ດອນ ເພິ່ນວ່າໃຫ້ຄ່ານ້ຳມູກນ້ຳມັນ ການໄປການມາ ວ່າໃຫ້ກຳລັງໃຈຄືເກົ່າເດີ ເພິ່ນວ່າ ລູກເອີຍ ວ່າຮັກແພງຄືເກົ່າ ເບິ່ງຕັ້ງແຕ່ອັນບ່າວຕຽງທອງເພິ່ນມາຊ່ອຍແລກໆພຸ້ນແຫຼະ ເພິ່ນວ່າ ເບິ່ງຕັ້ງແຕ່ຢູ່ເຕົາຖ່ານຈົນຮອດມື້ນີ້ ເພິ່ນວ່າ ໃຫ້ກຳລັງໃຈຄືກັນ. ແຕ່ກີ້ນັ້ນແມ່ເບິ່ງຢູ່ວ່າກັບພໍ່ເຈົ້າຫັ້ນ ມາຊ່ວງໜຶ່ງບັດເຫັນລາຕີເອົາຜົວ ວ່າເອົ້າ ວ່າເອົາຜົວໄວແທ້ວ່າ ອັນມາຊ່ວງໜຶ່ງວ່າເຫັນລາຕີແຕ່ງດອງແລ້ວວ່າ ບັດມາຊ່ວງໜຶ່ງໂລດເຫັນພາມີອັນຮ້ອງເພງ ເພິ່ນກໍວ່າຊີ້ນາ. ໂດຍ ຕິດຕາມມາຕະຫຼອດ ເພິ່ນວ່າໃຫ້ກຳລັງໃຈຄືເກົ່າ. ໂດຍ ຊິມອບໃຫ້ທາງນ້ອງລາຕີເດີ ລາຕີເດີ 100 ດອນກໍໄດ້ຢູ່ 2 ລ້ານກັບ 1 ແສນ. ໂດຍ. ຖືວ່າໃຫ້ກຳລັງໃຈທາງນ້ອງລາຕີ ແລ້ວກໍບ່າວເກັ່ງ. ໂດຍ. ພໍໄດ້ໃສ່ນ້ຳມົກນ້ຳມັນ ການໄປການມາ. ສຳລັບອັນນີ້ພີ່ນ້ອງເນາະ ຄອບຄົວບ່າວພາມີນີ້ກໍຫຼາຍເນາະ ສຳລັບ ຫຼາຍ ຫຼາຍເດ້ພີ່ນ້ອງເອີຍ ຖ້າວ່າຫາເງິນເດືອນໜຶ່ງບໍ? ແມ່ນ ເດືອນໜຶ່ງບໍ່ໄດ້ສັກ ບໍ່ໄດ້ ມີແຕ່ລ້ານ ເພາະວ່າເດືອນໜຶ່ງມັນມີແຕ່ລ້ານປາຍ ຄ່າອັນອື່ນໃສ່ຊື່. ໂດຍ ຖ້າເຮົາເຮັດບໍ່ໄດ້ກໍບໍ່ໄດ້. ຄືເງິນເດືອນນ້ອງເຂີຍເນາະພີ່ນ້ອງເນາະ ເດືອນໜຶ່ງກໍຊິໄດ້ຢູ່ລ້ານແປດ ຖ້າວ່າລວມທັງໂອຈຶ່ງໄດ້ສ່ຳນີ້ພີ່ນ້ອງເອີຍ. ແມ່ນ. ຖືວ່າປະຢັດໃຊ້ຈ່າຍເນາະລາຕີເນາະ ອະນາຄົດເຮົາກໍຍັງໄກລາຕີເອີຍ. ແມ່ໆ FC ທຸກທ່ານກໍເບິ່ງຄລິບໃຫ້ ເພິ່ນກໍໃຫ້ກຳລັງໃຈ. ໂດຍ. ຊ່ວງນີ້ກໍຊິຖ່າຍຄລິບພີ່ນ້ອງເອີຍ ນ້ອງສາວກັບນ້ອງເຂີຍກໍໄດ້ ເພາະວ່າຍັງຢູ່ໃນລະຫວ່າງທີ່ວ່າຮັກສາໂຕເອງເນາະ. ແມ່ນ. ເອົາ ຊິມອບໃຫ້ທາງນ້ອງລາຕີ. ໂດຍ ຂອບໃຈ. 2 ລ້ານ 1 ແສນ ໃຫ້ນ້ອງລາຕີນັບເບິ່ງກ່ອນພີ່ນ້ອງເອີຍ. ພໍແລ້ວ. ພໍແລ້ວບໍ? ໂດຍ ດີໃຈຢູ່ບໍ? ໂດຍ. ທີ່ວ່າມີຜູ້ໃຫຍ່ເພິ່ນມອງເຫັນເນາະ. ໂດຍ ເອົາ ຊະຈັ່ງໃດກໍຝາກໃຫ້ນ້ອງລາຕີນີ້ຂອບບຸນຂອບຄຸນຜູ້ໃຫຍ່ເພິ່ນເດີລາຕີເດີ. ໂດຍ ໂດຍເນາະ ພວກລູກໆກໍຂໍຂອບບຸນຂອບຄຸນຫຼາຍໆເດີ ທັງພໍ່ວົງກັບແມ່ແລ່ນເນາະ ທີ່ວ່າຝາກເງິນມາໃຫ້ພວກລູກໆໃສ່ນ້ຳມູກນ້ຳມັນເນາະ ການເດີນທາງໄປມາ. ໂດຍ ກໍຂໍໃຫ້ພໍ່ກັບແມ່ຢູ່ດີມີແຮງເດີ ຂໍໃຫ້ສຸຂະພາບຮ່າງກາຍເຂັ້ມແຂງເດີ ສາທຸ. ໂດຍ ລູກກໍຂໍຂອບບຸນຂອບຄຸນທັງພໍ່ວົງກັບແມ່ແລ່ນແດ່. ໂດຍ. ທີ່ສົ່ງເສີມລູກຫັ້ນແຫຼະ. ໂດຍ ທັງສອງມາຖ່າຍຄລິບຖ່າຍຫຍັງກໍຄ່ານ້ຳມູກນ້ຳມັນກໍເພິ່ນກໍອີ່ຕົນ. ໂດຍ. ຂໍໃຫ້ຢູ່ດີມີແຮງເດີ ສຸຂະພາບເຂັ້ມແຂງ ໄປທາງໃດມາທາງໃດກໍມີແຕ່ຄົນນັບຖືລືໜ້າ. ໂດຍ. ສາທຸ ສາທຸເນາະ. ເອົາ ຈັ່ງໃດກະຂອບບຸນຂອບຄຸນທາງພໍ່ກັບແມ່ຫຼາຍໆເນາະ ທີ່ວ່າເມດຕາສົງສານບ່າວເກັ່ງ ແລະກະນ້ອງລາຕີ ພີ່ນ້ອງເອີຍ. ກໍຂໍໃຫ້ບຸນຄ້ຳນຳຊູເພິ່ນເນາະລາຕີເນາະ. ໂດຍ. ທີ່ວ່າຍັງຮັກແພງລູກສາວ ແລະກະລູກຊາຍຜູ້ນີ້ ພີ່ນ້ອງເອີຍ. ມາຕັ້ງແຕ່ບ່າວຕຽງທອງມາຖ່າຍແລກໆ ເພິ່ນວ່າເຫັນຄອບຄົວການເປັນຢູ່ ເພິ່ນວ່າການໄປການມາກະຂອບບຸນຂອບຄຸນເນາະລາຕີເນາະ ທີ່ວ່າບໍ່ປະບໍ່ຖິ້ມ ຮັກແພງມາຕະຫຼອດ ພີ່ນ້ອງເອີຍ. ຂອບບຸນຂອບຄຸນທາງພໍ່ວົງກັບແມ່ແລ່ນຫຼາຍໆເດີເນາະ. ຂໍໃຫ້ບຸນຄ້ຳນຳຊູເພິ່ນ ພີ່ນ້ອງເອີຍ. ເອົາ ກະຊິປະມານນີ້ແຫຼະລາຕີເນາະ. ໂດຍ ສະບາຍດີເດີ ສະບາຍດີເດີ. ໂດຍ. ເອົາ ໂດຍເນາະ ຖືວ່າບ່າວພາມີ ພີ່ນ້ອງເອີຍ ກະດີໃຈຫຼາຍເດີເນາະ ທີ່ວ່າພໍ່ວົງກັບແມ່ແລ່ນ ພີ່ນ້ອງເອີຍ ຢູ່ທາງລັດວໍຊິງຕັນພຸ້ນແຫຼະເນາະ ພີ່ນ້ອງເນາະ. ທັງແມ່ກັບພໍ່ເພິ່ນຂຽນມາ ພີ່ນ້ອງເອີຍ ຫາກບ່າວພາມີກໍບໍ່ຮູ້ວ່າອ່ານຜິດຫຼືອ່ານຖືກເນາະ. ທາງພໍ່ວົງແມ່ແລ່ນ ພາວະວິຈານເນາະ ພີ່ນ້ອງເນາະ ຢູ່ລັດວໍຊິງຕັນ ເພິ່ນວ່າຝາກເງິນມາໃຫ້ນ້ອງລາຕີ ແລະກະບ່າວພາມີເນາະ ພີ່ນ້ອງເນາະ. ກະຂໍຂອບບຸນຂອບຄຸນ ໃຫ້ພໍ່ກັບແມ່ຢູ່ດີມີແຮງເດີເນາະ ພົບພໍ້ແຕ່ສິ່ງດີໆເຂົ້າມາ. ບໍ່ວ່າພໍ່ກັບແມ່ເຮັດທຸລະກິດການງານຄ້າຂາຍອັນໃດ ກໍຂໍໃຫ້ເຈົ້າລ່ຳເຈົ້າລວຍ ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີເນາະ ພໍ່ກັບແມ່ເອີຍ. ຂໍໃຫ້ບຸນຄ້ຳນຳສູ່ ພົບພໍ້ແຕ່ສິ່ງດີໆເຂົ້າມາເນາະ ບໍ່ວ່າພໍ່ກັບແມ່ໄປໃສມາໃສ ກໍຂໍໃຫ້ຕະຫຼອດປອດໄພ ສະດວກສະບາຍ ບໍ່ໃຫ້ມີແນວຂ້ອງແນວຄາ. ບໍ່ວ່າພໍ່ແມ່ເຮັດທຸລະກິດການງານຄອບຄົວເນາະ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານເດີເນາະ. ຊ່ອຍພວກລູກມາໃນມື້ນີ້ ກໍຂໍໃຫ້ໄຫຼກັບຄືນຫາພໍ່ກັບແມ່ຮ້ອຍເທົ່າພັນເທົ່າເນາະ ສາທຸ. ບ່າວພາມີກໍດີໃຈຫຼາຍພີ່ນ້ອງເອີຍ ທີ່ວ່າ ພໍ່ກັບແມ່ເນາະ ເບິ່ງຄລິບໃຫ້ບ່າວພາມີມາຕະຫຼອດ ແລ້ວກໍຮັກແພງຕິດຕາມຕັ້ງແຕ່ບ່າວຕຽງທອງມາຖ່າຍແລກໆ ເພິ່ນວ່າ ພີ່ນ້ອງເອີຍ ການເປັນຢູ່ບ່າວພາມີແຕ່ກີ້. ບັດມາເບິ່ງລ່າສຸດ ເພິ່ນວ່າເຫັນນ້ອງລາຕີນັ້ນມີຄອບຄົວ ພີ່ນ້ອງເອີຍ ໄດ້ແຕ່ງງານ ແລະ ບ່າວພາມີກໍໄດ້ມີເພງ ອອກເພງໃໝ່ ເພິ່ນກໍວ່າໃຫ້ກຳລັງໃຈຕະຫຼອດເນາະ. ເງິນທີ່ວ່າແມ່ໃຫ້ລູກເນາະ ຈຳນວນຂອງລູກນີ້ເນາະ ລູກກະຊິເກັບຮິໂຮມໄວ້ ເພາະວ່າຕອນນີ້ຫັ້ນຢາກໄດ້ນ້ຳ ພີ່ນ້ອງເອີຍ ບ່າວພາມີຢູ່ທີ່ໃໝ່ຫັ້ນຢາກໄດ້ນ້ຳບາດານເນາະ. ຄວາມຝັນກໍຄືຕອນນີ້ ດຽວວ່າເວົ້າອອກຄລິບແບບຊີ້ເນາະ FC ຫຼາຍທ່ານກໍຊິເຂົ້າໃຈຜິດວ່າບ່າວພາມີນີ້ຢາກໃຫ້ຜູ້ໃຫຍ່ຊ່ອຍນີ້ ບໍ່ແມ່ນ ພີ່ນ້ອງເອີຍ. ຄືຜູ້ໃຫຍ່ເພິ່ນໃຫ້ແບບຊີ້ເນາະ ບ່າວພາມີກໍຢາກເກັບຮິໂຮມໄວ້ ຄືຫ້ອງນ້ຳກໍ 10,000 ພີ່ນ້ອງເອີຍ ກໍຊິໂຮມໄວ້. ເພາະວ່າຕອນນີ້ເຮົາກໍຍັງມີພາລະຫຼາຍຢ່າງ ພີ່ນ້ອງເອີຍ ຄອບຄົວບ່າວພາມີກໍໄດ້ ຍັງຜ່ອນທີ່ແດ່ ອີ່ຫຍັງແດ່ ກໍຫຼາຍຢ່າງຢູ່. ຖ້າເຮົາຊິຫາໃຫ້ມັນໄດ້ບາດດຽວມັນກໍບໍ່ໄດ້ ພີ່ນ້ອງເອີຍ. ຄິດວ່າເດືອນຊິມານີ້ຊິຈ່າຍຄ່າທີ່ແດ່ ແລ້ວກໍຊິບິແບ່ງເກັບອອມ ພີ່ນ້ອງເອີຍ. ຄືຊ່ວງນີ້ກໍແທບຈະບໍ່ມີເງິນເກັບເລີຍ ເພາະວ່າເຮົາຍັງມີພາລະຫຼາຍ ພີ່ນ້ອງເອີຍ. ຍັງຊິເຈາະນ້ຳເຈາະໃນ ເພາະວ່າຮົ້ວໜ້າງກໍຍັງບໍ່ມີ ພີ່ນ້ອງເອີຍ ກໍຕ້ອງເກັບຫັ້ນແຫຼະ ຄືພີ່ນ້ອງຮູ້ແຫຼະ ພີ່ນ້ອງເນາະ. ເອົາ ຈັ່ງໃດກະຂອບບຸນຂອບຄຸນເດີເນາະ ລືມບໍ່ໄດ້ກໍແມ່ບິ້ງກັບພໍ່ເພັດ ພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆ ທັງແມ່ລັດແມ່ເລື່ອງນຳ ທີ່ວ່າໃຫ້ກຳລັງໃຈ ແລະ ລືມບໍ່ໄດ້ກໍແມ່ບຸນທະວີ ພີ່ນ້ອງເອີຍ ທີ່ວ່າເພິ່ນຮັກແພງເບິ່ງຄລິບໃຫ້ຕະຫຼອດເນາະ. ຂອບບຸນຂອບຄຸນສູ່ໝ່ອງສູ່ບ່ອນເນາະ ທຸກກຳລັງແຮງໃຈ. ໄປຊະພີ່ນ້ອງເອີຍ ຄລິບນີ້ກະຊິປະມານນີ້ເດີເນາະ. ໂດຍ ໄປແລ້ວພີ່ນ້ອງ ສະບາຍດີ.